ສະບາຍດີພີ່ນ້ອງ ມາກິນເຂົ້າຢູ່ປະເທດໄທແລ້ວພີ່ນ້ອງ ຢູ່ສະກົນນະຄອນເນາະ. ລາງເທື່ອມື້ອື່ນຊິໄປຫາຄວາຍຢູ່ບ້ານໜອງຫອຍພີ່ນ້ອງເດີ ໄປທາງສະກົນພຸ້ນລະ ວ່າເປັນແນວໃດ. ອ້ວນ ເບິ່ງທີ່ເບິ່ງທາງມັນກ່ອນ. ອັນງົວເຈົ້າຈັກໂຕກໍໂຕເຈົ້າຢາກຂາຍຫັ້ນ? ມັນມາຊອກຊື້ຄວາຍລະ ຍັງໄປເຄຍຄ່າດ່ານຄ່າດິນພີ່ນ້ອງ ໄປເຄຍດ່ານເຄຍຫຍັງ. ດ່ານຢູ່ປະເທດໄທນີ້ກໍແພງນະພີ່ນ້ອງເອີຍ ແພງລະ ລົມລະ. ແຕ່ເຂົາເຈົ້າຍັງປຶກສາດຽວຢູ່ເນາະ ເຮົາກໍຊິໃສ່ທະບຽນເຂົາເຈົ້າ ມື້ອື່ນກໍຈະຊິເຂົ້າໄປຫາເຂົາເຈົ້າ ວ່າລົມກັນເຮັດແນວໃດ ໄປແນວໃດເນາະ. ໂອ້ ຊຸດນີ້ລະເຮັດໜັກນະພີ່ນ້ອງເນາະ ເຂົ້າໄປເທື່ອ 20 30 ຝາກເດີພີ່ນ້ອງເດີ ຕິດຕາມເບິ່ງວ່າເປັນແນວໃດ. ຂ້າມດ່ານພຸ້ນແລ້ວ ລົງບ້ານເວີນພຸ້ນລະ ເຮົາບໍ່ມີບ່ອນລົງໄດ້ ຢູ່ອັນນັ້ນໄດ້ ໄປລົງດ່ານຫັ້ນບໍ່ໄດ້ເນາະ ມັນຕ້ອງມີທີ່ລົງເນາະ ທີ່ລົງກໍພຸ້ນແຫຼະ ລົງເຮືອນນ້ອງຊາຍ ຢູ່ບ້ານເວີນພຸ້ນແຫຼະ ບ້ານອັນນັ້ນ ບໍ່ແມ່ນບ້ານເວີນດອກ ກາຍຄັນໄປບ້ານອີສັງ ນ້ອງຊາຍຢູ່ຫັ້ນເນາະ ລົງນາລາວ ແລ້ວກໍເອົາລົດທ່ຽວເອົາ ເຮັດໄດ້ໃດຊັ້ນ ເຂົາເຈົ້າບໍ່ໄປສົ່ງເດ້ ລົດບໍ່ໄປສົ່ງ ບໍ່ສົ່ງຮອດເຮືອນ ກໍລົມກັນຕື່ມໃຫ້ ແລ້ວເຂົາກໍໄປກໍມີ ແຕ່ຫັ້ນໄປບ້ານເຮົາກໍປະມານ 30-40 ໂລແລ້ວພີ່ນ້ອງ ຂ້າມຂົວໄປແລ້ວເນາະ. ຝາກເດີພີ່ນ້ອງເດີ ຕິດຕາມລອງເບິ່ງວ່າມັນຊິເປັນແນວໃດ. ເອົາ ອັນນີ້ກໍໄປເຮັດ ໄປເບິ່ງເຮັດກິນພີ່ນ້ອງເອີຍ. ຮ້ານອາຫານເມືອງໄທ. ຮະ? ໄຂ່ ໃສ່ໄຂ່ບໍ່ຮະ? ອັນໃດຄະ? ບໍ່ ຂົ້ວ ເຂົ້າຜັດຫັ້ນບໍ່? ຈ້ະ ໃສ່ຫັ້ນແຫຼະເນາະ ໃສ່ຄູ່ຈານຫວາ? ຢູ່ກ່ຽວໃດ? ໂອ້ ດຽວ ເປັນຂວດ ຜົມກິນງາ ເອົາຂວດ ເອີ 75 ຜົມວ່າກິນໄຂ່ບໍ່ໄດ້ ຫັ້ນ ຄືບໍ່ບອກກັນ? ເອົ້າ ຜົມບໍ່ເອົາເຂົ້າຜັດໝູ ແມ່ນ ເຂົ້າຜັດໝູມັນຕ້ອງໃສ່ໄຂ່ ເດ້ ແມ່ນຄ່ະ ກິນໄຂ່ບໍ່ໄດ້ເລີຍຫວາ? ຜົມເປັນ ວ່າຂໍອະນຸຍາດ ເປັນສະດວງຫັ້ນນະ ຄຳ ໂອ້ຍ ດຽວຊິເຮັດໃຫ້ໃໝ່ກໍໄດ້ຄ່ະ ຈ້ະ ຈ້ະ ລືມ ເຮົາວ່າຄິດວ່າໃສ່ໝູ ແລ້ວຊິບໍ່ໃສ່ໄຂ່ຫັ້ນນະ ຈ້າ ຈ້າ ບໍ່ເປັນຫຍັງ ບໍ່ເປັນຫຍັງ ກິນເທື່ອນີ້ກໍໄດ້ແລ້ວ ບໍ່ເປັນຫຍັງ ບໍ່ເຮັດກໍໄດ້ເຈ້ ເອົານີ້ລະ ໃຫ້ມັນຜິດກໍໃຫ້ມັນຜິດໄປ ຜິດເດ້ ໄກ່ຜິດເດ້ ໄຂ່ ໄຂ່ຊື່ໆ ບໍ່ແມ່ນໄກ່ ເອີ ເອົາ ກິນກໍໄດ້ ບໍ່ເປັນຫຍັງ. ດຽວ ດຽວ.